ທັກທາຍສະບາຍດີປ້າລຸງ ສະບາຍດີ FC ເໝິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຢູ່ໄທຢູ່ລາວຕ່າງປະເທດເນາະ. ມື້ນີ້ເຮົາກໍຊິມີໂອກາດຊິໄປສີວິໄລ ໄປຫຼິ້ນບ້ານຫຼານແມ່ເນາະພີ່ນ້ອງ. ກະມີນ້ອງແຈ່ມ ພຸດທະສິນ ແລ້ວກໍໃບເຟີນ ຈອນເນາະ ເຮົາກໍຊິຂີ່ຊາເລັ້ງນີ້ແຫຼະໄປ ກະຊິໃຫ້ນ້ອງແຈ່ມເປັນມືກ້ອງໃຫ້ເນາະພີ່ນ້ອງເນາະ. ກໍໄປຊົມໄປເບິ່ງເຮືອນເພິ່ນ ແລ້ວກໍພາເດັກໆເລາະແຄມຂອງແດ່ວ່າທາງເອື້ອຍເພິ່ນຢູ່ບໍ່ ຫຼືບໍ່ຢູ່ເນາະ ຫຼືວ່າຢູ່ແຕ່ລູກເພິ່ນນາຍຄູເນາະ ທີ່ເປັນອາຈານສອນນັກຮຽນ. ໄປ ກ່ອນເຮົາຊິໄປກ່ອນພີ່ນ້ອງ. ກະໂອເຄເນາະພີ່ນ້ອງ ຕອນນີ້ກໍຮອດບ້ານຫຼານເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກະຊິປະມານນີ້ເນາະ ເຮືອນຊານ ເຮືອນເພິ່ນເຮັດໃໝ່ຍັງບໍ່ທັນແລ້ວເທື່ອພີ່ນ້ອງ. ຕອນນີ້ກຳລັງເຮັດເພດານ ບົວເຮັດເອງ ສ້າງເອງພີ່ນ້ອງ. ເຮັດມື້ລະເລັກມື້ລະນ້ອຍ ເພິ່ນກະໃຫຍ່ພໍສົມຄວນພີ່ນ້ອງ. ເບິ່ງ ສ່ອງເບິ່ງຂ້າງໃນກ່ອນພີ່ນ້ອງ ກະຮົກແດ່ໜ້ອຍໜຶ່ງ ກະຍັງບໍ່ທັນຮຽບຮ້ອຍເນາະ. ໄປ ໂອ້ ໝາກຫຸ່ງພີ່ນ້ອງ. ອັນນີ້ກໍໝາກກ້ວຍສຸກຂຽວ ແບບໝາກກ້ວຍເຮືອນອື່ນເນາະພີ່ນ້ອງເນາະ. ອັນນີ້ ປ້າລຸງ ຕອນນີ້ກໍມາຮອດເຮືອນເອື້ອຍນາງແລ້ວເນາະປ້າລຸງເນາະ. ປູກໝາກພ້າວ ເອື້ອຍນາງກໍ ເອື້ອຍນາງກໍເປັນແມ່ຄູເນາະປ້າລຸງ. ເອື້ອຍນາງເປັນແມ່ຄູເນາະ ເປັນແມ່ຄູສອນນັກຮຽນເນາະປ້າລຸງເນາະ. ອອກໄໝລູກ ອອກໄໝ ຖືກບໍ່? ເອົາມື້ນັ້ນເອົາມາໄປໄດ້ໜ່ວຍໜຶ່ງ ໄດ້ມື້ນັ້ນ ບໍ່ເລີຍ. ໂອ້ ປະໄວ້ນະ ບໍ່ປະມັນເກ ມັນເສຍນັ້ນແຫຼະເດ້ ເລີຍເມົາເນາະ ທາງໂທດ. ໂອ້ ບໍ່ໄດ້ດອກ. ໂອ້ຍ ແຕກບໍ່? ມາໄວ້ລູກຫຼານ ພໍແລ້ວ ຊ່ຳນັ້ນແຫຼະ ບໍ່ແຕກດອກ ແຕກບໍ່? ແຕກບໍ່? ມັນຍັງອ່ອນເນາະ ຢ່າແຫຼະ ມັນຍັງອ່ອນຢູ່. ພໍດີຕົວເດັກນ້ອຍ ເອີຍ ລູກ ມາແມ່ລູກ ແຕກ ແຕກບໍ່ແລະ ແຕກບໍ່ແລະ. ທາງເອົາແມ່ໝໍ້ຂຽວນະ ທາງເອົາເລີຍຂຽວເຈົ້າ ທາງເອົາໄປກິນໃຫ້. ຕອນນີ້ກໍພາທາງບ້ານນອກບໍ່ເຄີຍເຫັນນ້ຳຂອງພີ່ນ້ອງ ມາເບິ່ງ ເຫັນບໍ່ນ້ຳຂອງລູກ? ໃນໃສນ້ຳຂອງຫະ? ຢ້ານບໍ່? ເພິ່ນເຊົາແລ້ວ ເພິ່ນຊິຢູ່ແກ້ງກະເບົາ ເພິ່ນຊິຍ້າຍໄປດູດແກ້ງກະເບົາລະ. ແຕ່ເກົ່າເພິ່ນກະດູດໃນນີ້ແຫຼະ ອັນນີ້ຊິເປັນ ມັນນັ້ນຈະບໍ່ ເຮືອໃຫຍ່ບໍ່? ເຮືອດູດແຮ່ດູດຊາຍແຫຼະ ເປັນແຄມທ່າທາງບ້ານຫຼານແມ່ກະແມ່ນເນາະພີ່ນ້ອງ. ບ່ອນເພິ່ນດູດແຮ່ດູດຊາຍ ບ່ອນທີ່ອາອຶ່ງພາລູກໆຫຼານມາຊື້ປາຕອນນະ ເພິ່ນຊິມີອວນໄຫຼມອງມາຫຍັງ ເພິ່ນຊິຫາປູຫາປາ ແລ້ວຊິມາຂາຍກັນຢູ່ແຖວໆນີ້ແຫຼະພີ່ນ້ອງ. ຕອນມາກັບຫຼານຊາຍ ສັງລີບໍ່? ເບົາຫຼັງກັບເບົາພາບພາລຸຍ ຕອນຊ່ວງທີ່ເອົາລົດອ້າຍເພິ່ນມາເນາະ ກໍຊິຈອດຢູ່ແຖວນັ້ນລະ. ຊ່ວງນີ້ນ້ຳແຫ້ງກໍຊິແນມເຫັນເປັນດອນເປັນຫຍັງ. ຝັ່ງໄທກໍບໍ່ໄກ ເພາະມັນກໍໄທຄືກັນບໍ່? ໄທແຫຼະ ເພາະມັນເລິກບໍ່? ເລິກແຫຼະ ເຂົ້າໄປໄດ້ ເລິກ ບໍ່ ເພິ່ນເອົາຂຶ້ນມາສ້ອມລູກ. ໄປໃສລອຍໄປ ກະຊິພາເດັກໆມາເບິ່ງແຄມຂອງໜ້ອຍໜຶ່ງພີ່ນ້ອງ. ກະຕອນແລງເຂົ້າໂຮງຮຽນຢູ່ 2 ໂມງ ກະຄືຊິໄດ້ເມືອແຫຼະ ສ່ວນນ້ອງແຈັກບໍ່ໄດ້ມາ ຖ້າຢູ່ໂຮງຮຽນ. ໄປ ໂອ້ ຊາເລ້ງເຂົາກໍຈອດຢູ່ເທິງ ປະມານນີ້ເນາະພີ່ນ້ອງ. ບັນຍາກາດທຳມະຊາດແຖວແຄມຂອງ. ເຮືອຫາປາ. ເພາະແນ່ ໂຕພະຍານາກ ນີ້ໂຕພະຍານາກ ຝັ່ງໄທເນາະ. ນີ້ ຝັ່ງໄທມັນຄືເປັນອັນນັ້ນວະ ເຮືອນຫຼັງນ້ອຍເນາະ. ໂອ້ ມັນໄກ. ມັນພຸ້ນ ເພື່ອຊິຮອດດົນເຕີບພຸ້ນ. ບໍ່ແມ່ນຊີຢູ່ບ້ານແມ່ເຖົ້າເດ້ ນີ້ໃຫຍ່ເດ້ ຄອງ ຫຼາຍຫຼັກ 7-8 ຫຼັກ. ໄປ ເພື່ອຊິຮອດ ເຂົາລົງໄປນີ້ພະຍານາກກິນເລີຍບໍ່? ກິນເລີຍແຫຼະ ຢ້ານເດ້. ໄປ ໂອເຄເນາະພີ່ນ້ອງ ບັດນີ້ເຮົາກໍຊິເມືອແຫຼະ. ກະໄດ້ຫຍັງແດ່? ໄດ້ໝາກພ້າວສາມໜ່ວຍນຳຫຼານ ຫຼານເອົາໃຫ້ ສາມໜ່ວຍ. ຕອນນີ້ຢູ່ແຄມຂອງຢູ່. ເວົ້າເລັກກະປາຍ ເວົ້າເລັກກະປາຍ ໃຈເອື້ອຍເດີ ໃຈເອື້ອຍນາງ. ຂໍອະນຸຍາດຂັບລົດກ່ອນພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຕອນນີ້ເຮົາກໍຊິແວ່ເບິ່ງ ແວ່ຫຼິ້ນກະແມ່ນ ແວ່ຫຼິ້ນສວນຢາງເຮືອນໝູ່ກ່ອນ. ຊິອັດໃຫ້ເພິ່ນກ່ອນ ໄປ. ໂອ້ໂຫ ໂອ້ ກິນແມວນະ ໄປຫຼິ້ນຂອງເພິ່ນ ເຮືອນໝູ່ ທີ່ວ່າເຄີຍໄປປັ່ນເຂົ້າຊ່ອຍ. ຢ່າຈັບຂີ້ຢາງລູກ. ໂອ້ ນ້ຳເຕັມເລີຍເນາະ. ອັນນີ້ຄືຕົ້ນຢາງເນາະພີ່ນ້ອງ. ອັນນີ້ກໍຄືຂີ້ຢາງ ອັນນີ້ກໍກະໂປະຢາງເນາະພີ່ນ້ອງ. ເຫຼັກຕົວນີ້ກໍບ່ອນທີ່ວ່ານ້ຳຢາງຢອດລົງມາໃສ່ນີ້ເນາະພີ່ນ້ອງ. ຊິປະມານ ປໍໂທ້ ຄັກອີ່ຫຼີເນາະ. ຮອດຂອງເລີຍບໍ່? ຮອດແຄມຂອງໄດ້ເລີຍເນາະ. ໂອ້ ຍ່າງໄປບໍ່ໄດ້ດອກ ເມື່ອຍ ໄກອີ່ຫຼີ ແນມເບິ່ງສຸດແສງຫູແສງຕາ. ປາ ໃສ່ສ້າງ. ໃສ່ສ້າງ ນີ້ ຄັກພີ່ນ້ອງ. ໂອ້ ທະຫານສອງຄົນ ທະຫານກະພຽບ ລ້ຽງເປັດລ້ຽງໄກ່ນະ. ໂອ້ ຄັກແລ້ວບັດນີ້. ເອົາຂຶ້ນໄປຜ່າໄປ ຖຽງຄົງໄປ ຂຶ້ນໄປຜ່າໂລດ. ໂທ້ ຄັກໆໆ ລ້ຽງໄກ່ຕົງໄກ່ຕີອີກນີ້. ໂອ້ ໝາກຫຸ່ງພີ່ນ້ອງ ລ້ຽງເປັດລ້ຽງໄກ່. ໂອ້ ຄັກແລ້ວ ຄັກແລ້ວ. ຖຽງໃຜສອງສາມຫຼັງຫັ້ນນະ ໃຜຕູບໃຜ ເລີຍເອົາທີ່ສະບາຍໃຈ ຍ່ອງເຂົ້າໄປ ບໍ່ແມ່ນຖຽງເຮົາດອກ. ເປື້ອນໝົດເລີຍ ຖຽງໄປສ່ຽວຜູ້ນຳມັນພີ່ນ້ອງເອີຍ. ໂອ້ຍ ຢາກເຮັດຫົວແລ້ວຂ້ອຍນະ. ໄດ້ຈາກສີວິໄລມາກໍແວ່ຜ່າຢູ່ນີ້ເລີຍພີ່ນ້ອງ ບໍ່ຮອດເຮືອນ ເພາະວ່າຢາກແຫຼະ ລູບຄຳລູບຄຳຢູ່ບໍ່ໄດ້. ໃນໃຈພໍຢາກທຸບພຸ້ນແຫຼະ ເອົາກ້ອນຫີນທຸບພຸດທະສິນ. ປ້າ ແນ່ນອນຂະໜາດ ທາງນັ້ນກໍຈັກເຮັດກິນຫຍັງຊັ້ນນະ ກິນເຂົ້າແລງບໍ່ ຫຼືວ່າເຂົ້າທ່ຽງ? ໂອ້ຍ ເນາະ ຫຼາຍແທ້ ໂອ້ ມັນກໍຊິໄດ້ກິນເຂົ້ານີ້ກ່ອນຈັ່ງເມືອຊະ. ເຮົາໄປຫາເຈົ້າ ເຮົາຍັງໄດ້ກິນຍັງມາເອົາບໍ່ໄດ້ ຜັດເຜັດ. ໂອເຄເນາະພີ່ນ້ອງ ຫຼັງຈາກເຮົາມາແຕ່ສີວິໄລກໍຊິແວ່ຫຼິ້ນເຮືອນສ່ຽວ ຫາກໍມາເຫັນມື້ນີ້ ເຮືອນກໍແມ່ນ ຫຼືວ່າສ່ຳເຮືອນເລີຍເນາະ ສ່ຳເຮືອນເດ້ບັກໃຫຍ່. ດົນໆເມືອເທື່ອໜຶ່ງ ຢູ່ສວນຢາງພີ່ນ້ອງ ແຄມທາງ ເທື່ອຖຽງເຮົາຍັງບໍ່ໂອເຄສ່ຳນີ້ ທາງລຽບແຄມທ່າ ທ່າແຂກ ໜອງບົກ ລັດຮອດວຽງຈັນກໍໄດ້ເນາະ. ບໍ່ໄດ້ກຣີດຢາງບໍ່? ກຣີດແລ້ວ ຄືນສອງ ຄືນສອງ. ມື້ວານນີ້ເຫັນຄືມີກະເປົາຢາງຢູ່ຫັ້ນ. ເອີເນາະພີ່ນ້ອງ ມາເຮືອນສ່ຽວນີ້ເພິ່ນກະມີຫຍັງ ຜັດໝູບໍ່? ຜັດໝູ ກິນກັບຫຸ່ງພີ່ນ້ອງເອີຍເນາະ. ແມ່ສ່ຽວກໍດີ ແຊບໆກັນພີ່ນ້ອງ ແບ່ງເອົາໄວ້ໃຫ້. ພຸດບໍ່ກິນບໍ່? ອີ່ມແລ້ວ ອີ່ມແລ້ວພີ່ນ້ອງເອີຍ. ເອົາພຸດ ບໍ່ໄດ້ເອົາຂາກ້ອງມາພີ່ນ້ອງເອີຍ. ມີທັງເຂົ້າໜຽວ ທັງເຂົ້າເຈົ້າ ມີທັງເຂົ້າໜຽວ ທັງເຂົ້າເຈົ້າພີ່ນ້ອງເອີຍ. ບໍ່ໄດ້ຮັບຕອນສ່ຽວເລີຍ ເພິ່ນຊິມາກໍເລີຍມາເຂົ້າບໍ່ໄດ້ນະ ບໍ່ໄດ້ຫຼາຍ ຫຸງເຂົ້າເອົາ. ດີທີ່ເຂົາເຈົ້າມາວັນນີ້ ບໍ່ເຄີຍພາຈອນແວ່ຈັກເທື່ອ ຫາກໍມາເຫັນເລີຍພີ່ນ້ອງເອີຍ. ໂອ້ຍ ໂອເຄພີ່ນ້ອງເອີຍ ຖຽງ ອາຍຸອາຍະໄດ້ຈັກໜ້ອຍ ບໍ່ໄດ້ອາຍຸອາຍະດອກ ສ່ຳນີ້ແຫຼະໂອເຄແລ້ວ. ລົງໄປໜ້ອຍໜຶ່ງກະແຄມຂອງເນາະ. ໜ້ອຍດຽວ. ເອີ ຂອງໃກ້ໆນີ້ເນາະ ບ່ອນແປະ ບ່ອນແຈ້ງໆນັ້ນບໍ່ຈັກ ບໍ່ຍ່າງລົງ. ຈັກພັນຕົ້ນຢາງ? 2500. 2500. ບໍ່ຍ່າງລົງ ພາພີ່ນ້ອງໄປສ່ອງເບິ່ງທາງ ສອງຜົວເມຍກຣີດເລິກ. ມັນເປັນກະຢ່າງ ໂຕໄປນຳແດ່ ໂຕເຝົ້າຖຽງແດ່ເດ້ຊະ. ໂບກບໍ່ ໂຕຢູ່ໃນຖຽງແມ່ນບໍ່? ໂບກໄວ້. ບໍ່ໄດ້ ມັນນອນເດ້. ດຽວລູກອັນນີ້ໃຫ້ແດ່ເດີ. ມັນບໍ່ໄປ. ແຊບບໍ່ແຈ່ມ? ງາມແຈ່ມ. ແຊບຢູ່ບໍ່ແຈ່ມ? ກິນໂລດໄດ໋ ລາວວ່າປີກໍບໍ່ໄດ້ມາເທື່ອໜຶ່ງນະ. ພໍເຮີ້ຍ ພໍ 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 ໄວ້ກິນແລງ ພໍແລ້ວ ພໍແລ້ວ ອີ່ມແລ້ວເດ້. ບໍ່ໄດ້ຄ່ອຍມາ. ພໍໄວ້ໂລດ ບໍ່ໄດ້ຄ່ອຍມາ. ຢູ່ໃກ້ໆກັນກໍມີແຕ່ໝູ່ໄປຫາ ກໍບໍ່ໄດ້ຄ່ອຍມາຫາ. ພໍເຮີ້ຍ ເອົາໄວ້ກິນແລງ ຢ່າເຮັດອັນນັ້ນນະ. ໄປກໍເພື່ອຊິໄດ້ໄປເທື່ອໜຶ່ງເຮົາກໍໄດ້. ເຮັດໄປເນາະ ເດືອນສອງເດືອນ. ໃຊ່ ເດືອນມີເລີຍ. ມື້ນີ້ໄປຫຼິ້ນນຳຫຼານສີວິໄລ ແລ້ວກໍເລີຍແວ່ເລີຍ ທາງຜ່ານເນາະ. ກ້ອງບໍ່ໂຟກັສ ມືດໆນະ. ໂອເຄເນາະພີ່ນ້ອງ ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍຊິເລາະເບິ່ງສວນຢາງກັບໝູ່ ກັບໝູ່ຈອນເນາະພີ່ນ້ອງເນາະ ກັບສ່ຽວເພິ່ນ. ມາເບິ່ງບ່ອນເພິ່ນກຣີດຢາງເນາະພີ່ນ້ອງ. ກໍຢາກເຫັນ ບໍ່ເຄີຍເຫັນຈັກເທື່ອ ແລ້ວກໍບໍ່ເຄີຍກຣີດເນາະພີ່ນ້ອງ. ກໍທາງໜ້າພຸ້ນຊິເປັນຂອງເດີພີ່ນ້ອງເດີ. ເບິ່ງທາງໜ້າໄປອີກໜ້ອຍໜຶ່ງກໍແຄມຂອງພີ່ນ້ອງ ຊິເປັນຝັ່ງໄທເນາະ. ກໍຊິໄກເຕີບຢູ່ພີ່ນ້ອງ. ກໍຢາງທັງໝົດທັງມວນກໍປະມານ 2000 ກວ່າຕົ້ນເນາະ. ເພິ່ນກໍຊິກຣີດຢູ່ກັບສອງຄົນ ກັບຜົວເພິ່ນ. ອັນນີ້ຄືເພິ່ນກຣີດແລ້ວ ແລ້ວເພິ່ນຢອດນ້ຳກົດພີ່ນ້ອງ ກໍຄືຊິແຫ້ງແລ້ວນີ້. ກໍຈົນກວ່າຊິເຕັມບໍ່? ຮະ? ຄືວ່າກຣີດອອກມາຈົນເຕັມພຸ້ນແລ້ວຈັ່ງຂວ້ຳເນາະ. ຄືບໍ່ເຕັມນີ້ກຣີດຕໍ່ອີກບໍ່ນີ້? ໂອ້ ຈົນເຕັມ. ອໍ ໂຕກຣີດນີ້ແບບໃດນີ້? ບາງຕົ້ນກໍຄືບໍ່ໄດ້ກຣີດ ເປັນຫຍັງ? ມັນໜາມັນຕາຍ. ອໍ ຕ້ອງໃຫ້ມັນພັກຟື້ນກ່ອນເນາະ. ບ່ອນປະສົມແປ້ງບໍ່ ແມ່ນຫຍັງ ສົມອັນນະ ແປ້ງ ບ່ອນຮ່າຍຢາງຫະບໍ່? ຄືເອົາຢາງມາກອງຢູ່ນີ້ ປູນຂາວມາໂຮຍ ບໍ່ໃຫ້ມັນເປັນເຊື້ອລາບໍ່ນະ. ອໍ ປູນຂາວມາໂຮຍ ແລະຊິຮ່າຍຂີ້ຢາງໃສ່ກະສອບ ແລ້ວກໍຕຽມລຳລຽງພຸ້ນແຫຼະ ໂຍ່ໄປພຸ້ນແຫຼະ ໄປຂາຍຢູ່ພຸ້ນແຫຼະພີ່ນ້ອງ. ເພິ່ນກະຊິແບ່ງກັບເຖົ້າແກ່ເນາະ ເຖົ້າແກ່ກະຊິເອົາສ່ວນໜຶ່ງ ເພິ່ນເອົາສ່ວນໜຶ່ງ ເກືອບເຄິ່ງຕໍ່ເຄິ່ງຫັ້ນແຫຼະ ຫົກສີ່ ກະຄົນກຣີດສີ່. ຜູ້ກຣີດບໍ່ສີ່ ຫຼືເຖົ້າແກ່ສີ່? ເອີ ໂອ້ ເຖົ້າແກ່ຕ້ອງຫຼາຍກວ່າແລ້ວເນາະ ແນວມັນລະ. ເອີ ແມ່ນແຫຼະ ເຮົາມີແຕ່ເຫື່ອແຮງຊື່ເນາະ ມີແຕ່ແຮງ ເຂົາພັດທັງປຸ໋ຍທັງຫຍັງເນາະ ທຸກຢ່າງ. ໂອເຄພີ່ນ້ອງ ມີຫຍ້າມັນກະນັ້ນແຫຼະ ມັນກະບໍ່ງາມແຫຼະຢາງເນາະ. ຍາມເຫັດປວກບໍ່ໄດ້ອອກບໍ່ແຖວນີ້? ໄປ ກະເດືອນໜຶ່ງສະເລ່ຍແລ້ວສອງຄົນນີ້ໄດ້ເທົ່າໃດ? ໄດ້ບໍ່ 10000 ບາດ? ໄດ້ແລ້ວເນາະ ກວ່າ ຄັນນັ້ນນະ ເອີ ແຫຼະ ເນາະຈອນ. ໄປ ໂອເຄແລ້ວເນາະຈອນ ຄັກເນາະ. ໂອເຄແລ້ວ ເວົ້າສ່ຳນີ້ແຫຼະ. ຈອນກໍບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນແລ້ວ ເອີ ບໍ່ຈັກຊ້ຳນະ ໄອ້ຂີ້ ວ່າກຣີດຢາງເປັນແນວໃດ ແລ້ວກະນ້ຳຢາງເປັນແນວໃດ. ທໍ່ແຕ່ບໍ່ເຫັນຕອນເພິ່ນກຣີດເດີພີ່ນ້ອງ ເພິ່ນຊິກຣີດກະຊ່ວງຄ່ຳໆ. ກຣີດຢາງ. ໄປ ເຮົາກໍຊິຍ່າງບໍ່ຮອດນ້ຳຂອງດອກ ກໍຊິຍ່າງກັບແຫຼະພີ່ນ້ອງ ເພາະວ່າເລີ່ມຈະຄ່ຳແລ້ວ ຕອນນີ້ກໍຊິເມືອຮັບເຖົ້າແຈັກຢູ່ໂຮງຮຽນອີກພີ່ນ້ອງ. ໂອເຄເນາະພີ່ນ້ອງ ເຮົາກໍຊິໄດ້ຂໍໂຕອຳລາປະພໍ່ສ່ຽວແມ່ສ່ຽວກ່ອນບາດນີ້. ຂອບມົກຂອບໃຈຫຼາຍໆ ມາກິນເຂົ້ານຳມື້ນີ້ ເຂົ້ານຳ. ຂອບໃຈແມ່ສ່ຽວຫຼາຍໆໄວ້ ຂອບໃຈໄປ ຂອບໃຈພໍ່ສ່ຽວ ຂອບໃຈເດີ. ມື້ໜ້າມາຫຼິ້ນໃໝ່. ຂອບໃຈຫຼາຍໆ ຂອບໃຈຫຼາຍໆ ບາຍບາຍ ບາຍບາຍ ພົບພໍ້ກັນຄລິບໜ້າ. ເຮົາກໍຊິເມືອແລ້ວພີ່ນ້ອງ ໄປ. ໂດຍ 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 ໂດຍ. ໂອເຄ ໂອເຄ ກັບກ່ອນ. ໂອເຄເນາະພີ່ນ້ອງ ກໍຊິຂໍຈົບຄລິບ ປິດຄລິບພຽງສ່ຳນີ້ເນາະ. ພົບພໍ້ກັນຄລິບໜ້າພີ່ນ້ອງ. ກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍກົດ Subscribe ເນາະ ແລ້ວກໍເປັນກຳລັງໃຈໃຫ້ແຟມິລີທຳຄລິບໃໝ່ໆ ໃຫ້ປ້າລຸງ FC ໄດ້ເບິ່ງເນາະພີ່ນ້ອງ. ສຳລັບຄລິບນີ້ ລາພີ່ລານ້ອງໄປກ່ອນ. ສະບາຍດີພີ່ນ້ອງ ສະບາຍດີເບິດທຸກຜູ້ທຸກຄົນເນາະ. ສະບາຍດີ ສະບາຍດີປ້າລຸງ FC ບໍ່? ອ້າວ ສະບາຍດີພີ່ນ້ອງ. ສະບາຍດີພຸດທະສິນ. ສະບາຍດີ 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 ສະບາຍດີປ້າລຸງ. ໃບເຟີນ ສະບາຍດີ. ແມ່ ກ້ອງນະ ບາຍບາຍ ແມ່ສ່ຽວ ບາຍບາຍ ບາຍບາຍ ໂທ ບາຍບາຍ. ພົບກັນຄລິບໜ້າ. ໃຈ